ສະບາຍດີເນາະພີ່ນ້ອງເຮົາ ຢູ່ຂາບເຈົ້າຊ່າງຊາຍເນາະ. ມື້ນີ້ກໍເປັນວັນມື້ເຂົ້າພັນສາເນາະ. ມື້ເຊົ້າກໍໄດ້ມີການໃສ່ບາດຢາດນ້ຳເນາະ ຊາວພຸດເຮົາ ຊາວພຸດໃນທົ່ວໂລກຫັ້ນລະ. ມື້ນີ້ກໍບໍ່ໄດ້ເຮັດເນາະ ລົດອັນໄຖ ເພາະວ່າມັນເປັນວັນບຸນ ງານບຸນເຂົ້າພັນສາ ກໍເລີຍບໍ່ໄດ້ເຮັດ. ແຕ່ວ່າມີພີ່ນ້ອງກໍຄອມເມັນວ່າຢາກໃຫ້ຣີວິວເລື່ອງລະບົບໂຟວິນໃຫ້ເບິ່ງ. ມື້ນີ້ຊ່າງຊາຍກໍເລີຍຊິໄດ້ມາຣີວິວໃຫ້ເບິ່ງເນາະ ເລື່ອງລະບົບໂຟວິນ. ແຕ່ວ່າກໍບໍ່ທັນໄດ້ຕໍ່ ບໍ່ທັນໄດ້ແລ້ວດອກ ມີແຕ່ວ່າຖ່າຍໃຫ້ພີ່ນ້ອງເຮົາເບິ່ງເປັນແນວທາງກ່ອນ ເພາະວ່າເພິ່ນຢາກຮູ້ເນາະ ພີ່ນ້ອງທາງຝັ່ງໄທເຮົາເນາະ. ດຽວໄປເບິ່ງນຳກັນ. ມື້ນີ້ກໍຊິມາຖ່າຍໃຫ້ເບິ່ງເນາະ ຊັດໆເນາະ ທັງໂຟວິນເຮົາເນາະ ສ່ວນໂປ່ງໜ້າເຮົາເນາະ. ສຳລັບໂປ່ງໜ້າຊ່າງຊາຍໃສ່ນີ້ເນາະ ເປັນໂປ່ງຂອງລົດໄຖ ລົດໄຖເກົ່າຍີ່ປຸ່ນຫັ້ນເນາະ ທີ່ວ່າເພິ່ນຖອດອອກມາ ຊ່າງຊາຍກໍໄດ້ໄປຊື້ເອົາມາເນາະ ຊື້ເອົາມາໃສ່ກັບລົດຄັນນີ້ເນາະ. ຄວາມກວ້າງກໍພໍດີກັນເນາະ ກັບລໍ້ຫຼັງເນາະ ຫຼັງຈາກເຮົາໃສ່ເຄາະຕໍ່ເນາະ ພໍດີກັນ ຄວາມກວ້າງມັນພໍດີກັນເນາະ. ຫຼັງຈາກເຮົາໃສ່ເຄາະຕໍ່ໂຕນັ້ນແຫຼະ ເຮົາເອົາເບື້ອງໜ້າສວດມັນປິ່ນເຂົ້າໃນເນາະ. ເອົາເບື້ອງໜ້າປົກກະຕິນີ້ແຫຼະ ທີ່ເຮົາໃສ່ກັບເດີນຕາມນີ້ແຫຼະ ອອກມານອກເນາະ. ແຕ່ວ່າເຮົາຊ່າງຊາຍບໍ່ທັນໄດ້ຕໍ່ເນາະ ບໍ່ທັນໄດ້ຕໍ່ເກີກດັງເດີພີ່ນ້ອງເດີ. ໃນໂຕໂຟວິນເຮົາກໍປະມານນີ້ເນາະ. ໂຕນີ້ກໍເປັນໂປ່ງຂອງລົດຕຸກໆເນາະ ຫຼືວ່າລົດໄດຮັດສຸ ທີ່ວ່າລົດກະປ໋ອງນ້ອຍຫັ້ນນະ. ພີ່ນ້ອງເຮົາກໍໜ້າຊິຮູ້ດີເນາະ ຫຼືວ່າພາສາໄທເອີ້ນລົດກະປໍ້ ທີ່ວ່າພີ່ນ້ອງທາງໄທເນາະ ທາງຝັ່ງໄທເນາະ ເພິ່ນຄອມເມັນຖາມ ຄອມເມັນຢາກໃຫ້ຣີວິວໃຫ້ເບິ່ງແດ່ ອັນໃນສ່ວນຂອງໂຟວິນເນາະ. ແຕ່ວ່າມັນກໍບໍ່ທັນແລ້ວເນາະ ເພາະວ່າບໍ່ທັນໄດ້ຕໍ່ເກີກດັງເນາະ ຕໍ່ເກີກດັງໃສ່ກັນ ແລ້ວກໍຖືວ່າໃນສ່ວນໂຟວິນນີ້ກໍຖືວ່າແລ້ວລະ ຖ້າວ່າໄດ້ຕໍ່ເກີກດັງໃສ່ກັນ. ແຕ່ວ່າໂສ້ສະເຕີນີ້ເນາະ ໂສ້ສະເຕີນີ້ແມ່ນຊ່າງຊາຍໃສ່ໄວ້ລະ ຊ່າງຊາຍໃສ່ໄວ້ລະ ບໍ່ທັນໄດ້ຫັນແໜ້ນເນາະ ບໍ່ທັນໄດ້ຫັນແໜ້ນ ແຕ່ວ່າເຮັດໃຫ້ມັນເຄັ່ງໄດ້ ເຮັດໃຫ້ມັນເຄັ່ງໂສ້ໄດ້ເນາະ. ກໍຄວາມຄືບໜ້າກໍຍັງບໍ່ທັນໄດ້ຄືບເນາະ. ວານນີ້ເຮົາກໍເຮັດໃນສ່ວນຂອງໂຄງຫົງໂຕບັງຫຼັງເນາະ ໂຄງຫົງໂຕບັງຫຼັງ ຍັງບໍ່ທັນໄດ້ຄືບໜ້າ ເພາະວ່າມື້ນີ້ກໍເປັນວັນເຂົ້າພັນສາເນາະ ບໍ່ໄດ້ເຮັດມື້ນີ້. ສຳລັບໂປ່ງໜ້າກໍປະມານນີ້ແຫຼະເນາະ ພີ່ນ້ອງເຮົາເນາະ ທີ່ວ່າທັກທາຍຖາມກັນເຂົ້າມາ ໃນສ່ວນຂອງໂປ່ງໜ້າ. ສ່ວນໂສ້ສະເຕີຫັ້ນ ເຮົາຊິໃສ່ຖືກເບີໃດ ໃຫ້ແມ່ນເຮົາໄລ່ລອບກ່ອນເດີພີ່ນ້ອງເດີ ເຮົາໄລ່ລອບຫາກ່ອນເດີ. ໂສ້ສະເຕີ ຄືຂອງຊ່າງຊາຍນີ້ ໂຕນີ້ນີ້ແມ່ນ 31 ແຂ້ວເນາະ ໂຕນີ້ນີ້ແມ່ນ 29 ແຂ້ວ. ແຕ່ວ່າບໍ່ໃຫ້ໃສ່ຄືຊ່າງຊາຍເດີ ຊ່າງຊາຍ ບໍ່ແມ່ນວ່າຊ່າງຊາຍວ່າໃສ່ 31 ກັບ 29 ກໍຊິໄປໃສ່ 31 ກັບ 29 ຄືຊ່າງຊາຍເນາະ. ມັນຕ້ອງໄດ້ໄລ່ຫາລອບມັນເນາະ ຄືໂຕນີ້ໄລ່ລອບອອກມາແລ້ວມັນຖືກຢູ່ສ່ຳນີ້ເນາະ ກໍເລີຍວ່າໃສ່ສ່ຳນີ້. ທີ່ພີ່ນ້ອງເຮົາຊິເຮັດເນາະ ກະໃຫ້ໄລ່ຫາລອບກ່ອນເນາະ ບໍ່ແມ່ນວ່າຊິໄປໃສ່ສ່ຳກັບຊ່າງຊາຍເນາະ. ໂອ້ຍ ມັນບໍ່ຖືກ ຊ່າງຊາຍເຈົ້າໄລ່ມັນບໍ່ຖືກ ຂ້ອຍເຮັດໃສ່ລົດຂ້ອຍແລ້ວມັນ ຟືນມັນດັນ ເພາະວ່າລົດແຕ່ລະຄັນອາດຊິໃສ່ເປັນໂປ້ງບໍ່ຄືກັນເນາະ ລອບຂອງໂປ້ງເນາະ ລອບຂອງອັນນ່າ ໂປ້ງໜ້າໂປ້ງຫຼັງນີ້ເນາະ ມັນລອບບໍ່ຕົງກັນ. ການໄລ່ຫາລອບມັນຕ້ອງໄດ້ໄລ່ ຄິດໄລ່ຕື່ມເນາະ ຄິດໄລ່ຕື່ມ ແລະ ເລື່ອງຂອງຢາງອີກເນາະ ເພາະວ່າຢາງໜ້ານີ້ເຮົາໃສ່ມັນຢາງນ້ອຍເນາະ ຜູ້ລາງຄົນກໍໃສ່ຢາງໃຫຍ່ກວ່ານີ້ ອາດຊິໃສ່ຢາງສ່ຳກັບຢາງຫຼັງເລີຍ ເພື່ອຢາກໃຫ້ລົດສູງ. ຜູ້ລາງຄົນກໍເພື່ອຢາກໃຫ້ລົດສູງກໍໃສ່ສ່ຳກັນກັບຢາງຫຼັງເນາະ. ຄືຊ່າງຊາຍນີ້ໃສ່ທາງໜ້ານ້ອຍ ໃສ່ທາງໜ້າຂອບ 14 ທາງຫຼັງເປັນຂອບ 16 ມັນກໍເລີຍສັດສ່ວນມັນຕ່າງກັນລະ ແລ້ວກໍເລື່ອງຂອງ ລອບຂອງເຟືອງທ້າຍນັ້ນ ລອບຂອງໂປ້ງເຮົານີ້ເນາະ ມັນກະສັດສ່ວນກໍຕ່າງກັນລະ ເພາະວ່າໂຕນີ້ກະຊິເປັນຂອງລົດຕຸກໆ ຫຼືລົດກະປໍ້ຫັ້ນເນາະ ໂຕນີ້ກໍເປັນຂອງລົດໄຖອີ່ຫຼີເນາະ ມັນກໍເລີຍວ່າສັດສ່ວນມັນຕ່າງກັນ ກໍຖືວ່າເຮົາຕ້ອງໄດ້ໄລ່ຫາລອບກ່ອນໃນການໃສ່ໂສ້ສະເຕີ ແມ່ນຊິບໍ່ໄດ້ໃສ່ຄືກັນເບິດແຕ່ລະຄັນເນາະ ໃນສ່ວນຂອງການເຮັດເປັນໂຟວິນເນາະ. ກະຊິປະມານນີ້ ສຳລັບພີ່ນ້ອງອັນທາງຝັ່ງໄທເນາະ ທີ່ເພິ່ນຖາມກັນເຂົ້າມາເນາະ ໃນສ່ວນຂອງໂຟວິນ ກະຖືວ່າຍັງບໍ່ແລ້ວຄືເກົ່າເນາະ ແຕ່ກະເດີນທາງໄປໄດ້ຫຼາຍລະ ດຽວມື້ໜ້າເຮົາຈັ່ງຊິມາເຮັດເລື່ອງລະບົບທາງພື້ນມັນນີ້ເນາະ ທາງປູພື້ນມັນນີ້ເນາະ ໂຄງຮ່າງທາງປູພື້ນເຮົາ ແລ້ວກະຊິຖ້າເບິ່ງເດີ ມື້ອື່ນເນາະ ມື້ອື່ນຄັນຝົນບໍ່ຕົກເນາະ ເພາະວ່າມື້ນີ້ກໍຝົນຕົກເບິດມື້ເລີຍ ຫາກໍເຊົານີ້ ຫາກໍເຊົາ ຫາກໍຢຸດນີ້ຝົນ ມື້ວານນີ້ກໍຕົກເຄິ່ງມື້ເນາະ ຕົກໃນຕອນບ່າຍເນາະ ຊ່າງຊາຍເຮັດນີ້ແລ້ວຕອນເຊົ້າ ແລ້ວຕອນບ່າຍກໍພໍດີຝົນຕົກ ກໍເລີຍບໍ່ໄດ້ເຂົ້າມາເຮັດຕື່ມອີກ. ກໍເລີຍໄດ້ປະໄວ້ຢູ່ໃນສ່ຳນີ້ເນາະ. ເອົາ ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.